ຄໍ ບໍ່ມັກໃສ່ໝວກຫວາ? ລະວັງ ບໍ່ ເຮັດໄຮ່ກະແບບນີ້ ແບບນີ້. ແມ່ນ ຂອງລາວນະ. ບໍ່ໃສ່ໝວກ. ສະບາຍດີເດີພີ່ນ້ອງເນາະ ຕອນນີ້ບ່າວນຶກມາຫານ້ອງລາອີກແລ້ວເນາະ. ເມື່ອວານນີ້ ພໍ່ນ້ອງລາໄປເອົາຫຍັງ? ໄປຊື້ຫຍັງແດ່? ໂອ້ ສະບາຍດີ. ກິນເຂົ້າຢູ່ ດຽວເອົາຂ່າໄກ່ໃຫ້ນ້ອງລາກ່ອນ. ຂະໜົມເດ້ ເອົາອັນນີ້ກ່ອນ ຂະໜົມ ພໍດີ ພໍດີ ພໍດີເອົາອັນຂ່າໄກ່ໃຫ້ນ້ອງລາກິນ. ແມ່ກິນແລ້ວບໍ່? ຫຶ? ສະບາຍດີ. ເອົ້າ ກິນອີ່ຫຍັງ? ກິນເຂົ້າແລ້ວລະ ບໍ່ ນ້ອງນະ ກິນເຂົ້າແລ້ວລະ. ໂດຍ ນ້ອງກິນກັບໝູ່ ກິນກັບໝູ່. ຮະ? ກິນເລີຍ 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 ຊິກິນເລີຍ ເອີ້ນ ແກະກິນເລີຍ. ຮະ ກິນ ອໍ ກິນຊີ້ນໝູບໍ່? ໂດຍ. ອໍ ຊີ້ນໝູປີ້ງເນາະ. ໂອ້ ໃສ່ນ້ຳແມ່ນບໍ່? ໂອ້ ແຊບ. ພໍ່ເຮັດຫຍັງມາຄືວ່າເຫື່ອໄຫຼໄຂ່ແຕກ? ບໍ່ ເຮັດດອກໄຟ. ເຮັດດອກໄຟ ເບິ່ງແມ. ໂອ້ ມັນແຮງເຫັນບໍ່? ສະບາຍດີນ້ອງລາເດີ. ສະບາຍດີພໍ່ເດີ. ສະບາຍດີແມ່. ເອົາ ເບິ່ງ ພໍ່ນ້ອງລາ ເຫື່ອໄຫຼໄຂ່ແຕກ. ມາຮອດແລ້ວກໍມາແປງດອກໄຟນີ້. ຜູ້ຊາຍຢູ່ເຮືອນ ເຮືອນເຮົາມີແຕ່ພໍ່ເນາະ. ລູກກະນັ້ນໝົດເຫັນບໍ່ ເຫື່ອໄຫຼໄຂ່ແຕກ. ພໍ່ນ້ອງລາກະສູ້ຊີວິດແຮງເນາະ ເຮັດວຽກ. ມື້ນີ້ນ້ອງລາເຮັດຫຍັງ? ມື້ນີ້ນ້ອງລາເຮັດຫຍັງ? ໄປລວມເນາະ ແມ່ນບໍ່? ປະມານແລ້ວບໍ່? ເອົາ ສະບາຍດີນ້ອງຊົງ. ສະບາຍດີ. ສອງມື ສອງມື. ສະບາຍດີ. ຂີ້ອາຍ ນ້ອງຊົງຂີ້ອາຍ. ດຽວຂະໜົມຢູ່ເປົາພຸ້ນ. ມື້ນີ້ອ້າຍເຄີຍບໍ່ມາເຮັດຫ້ອງນ້ຳເນາະ? ອ້າຍເຄີຍບໍ່ມາເທື່ອເນາະ. ສະບາຍດີນ້ອງສາວລີ. ສະບາຍດີ. ພໍ່ນ້ອງ ພໍ່ນ້ອງລາໄປເອົາປູນມາເມື່ອວັນນີ້. ຜູ້ໃຫຍ່ເພິ່ນໃຫ້ອັນເທພື້ນ ບ່ອນນີ້ຫວາ? ລອບໆນີ້ ນີ້ ທາງໜ້ານີ້ກະ ອັນພໍ່ນ້ອງລາເທພື້ນເລີຍນີ້ ບໍ່ໃຫ້ມັນເຊາະເຈື່ອນຫັ້ນນະ ເວລາຝົນຕົກມາມັນບໍ່ໃຫ້ເຊາະເຈື່ອນ. ເຂົ້າທາງນີ້ ແລ້ວກະນີ້ ທາງນີ້ ເທພື້ນມາ. ເອົ້າ ພໍ່ນ້ອງລາຊື້ອັນນີ້ມາ. ໂອ້ ໃຫຍ່ເດ້ນີ້ນະ. ບ່ອນກົກຂຽວກະແປງ 200 ລິດຕິນີ້ນະ. ໂອ້ ແປງບ່ອນເກາະເຄື່ອງອີກບາດນີ້ ພໍ່ນ້ອງລາ ນີ້ ມາ ນ້ອງລາກັບພໍ່ກຳລັງກິນເຂົ້າຢູ່. ໂອ້ ເດັກນ້ອຍໄປຈັບປາ ຊິມີປາຢູ່ບໍ່ ໜອງປານ້ອງລານະ? ຮະ? ນະ ນ້ອງຊົງບໍ່ໄດ້ກິນເຂົ້າເດີເນາະ ກຳລັງກິນ ກິນນຳພໍ່ປູ່ ແມ່ເຖົ້າພໍ່ເຖົ້ານະ. ຫຶ ກິນນຳກັນເລີຍເນາະ. ແຊບບໍ່? ຫຶ ກິນອັນຂ່າໄກ່ອ້າຍຊື້ມາໃຫ້. ເອົາມາປະຫັ້ນເລີຍ ໄປ ເອົາມາປະຫັ້ນເລີຍ. ນ້ອງລາອີ່ມແລ້ວນະ ນ້ອງລາອີ່ມເຂົ້າແລ້ວເນາະ. ອີ່ມແລ້ວ. ແມ່ໄດ້ກິນແລ້ວ? ບໍ່ຢາກ. ແມ່ບໍ່ຢາກ. ເອົ້າ ບໍ່ຢາກ. ຢາກກິນຫຍັງ? ກິນຂະໜົມບໍ່? ຮະ? ແມ່ຢາກກິນຂະໜົມບໍ່? ບໍ່ຢາກ. ມື້ວານນີ້ກະແຊັດບອກນ້ອງລາແລ້ວວ່າເຮັດຫ້ອງນ້ຳມັນນະ ແມ່ນ ເທມາທາງຂ້າງຫັ້ນນະ. ໂທຫາພໍ່ບໍ່ທັນ ເພິ່ນກັບກ່ອນ ເຮົາບໍ່ໄດ້ຊື້ປູນຊື້ ແຕ່ ພໍ່ກັບກ່ອນເນາະ. ດຽວໄປເບິ່ງກ່ອນ ບອກໃຫ້ນ້ອງລາອັນເຮັດ ຢ້ານນ້ອງລາບໍ່ອັນ ເດີ ອັນນີ້ກໍກໍ່ມາສ່ຳນີ້ກໍໄດ້. ທາງຂ້າງນີ້ ບໍ່ໃຫ້ມັນເຊາະນະ ເວລາອັນນັ້ນມັນເຊາະ ມັນຈະມີນ້ຳເຂົ້າ. ວ່າຊິໂທຫາພໍ່ຊື້ປູນມາຕື່ມເດ້. ແລ້ວກະທາງຂ້າງນີ້ ໂດຍ ນ້ອງຫຼ້າເທພື້ນມາ ປະມານນີ້ກໍໄດ້ ຮອດນີ້ກໍໄດ້. ເທຢູ່ນີ້ກໍຕ້ອງ ຮະ? ກໍຈະໄດ້ເຮັດບ່ອນທີ່ນ້ຳໄຫຼເດ້. ແມ່ນໆໆ ເຮັດບ່ອນນ້ຳໄຫຼ ແລ້ວກໍຕໍ່ທໍ່ມາໜ້ອຍໜຶ່ງ ທໍ່ເຄືອນຕົວນັ້ນນະເນາະ. ວ່ານີ້ ຮະ? ໄປຊື້ທໍ່ມາ. ມັນຕໍ່ຢູ່ທາງ ມັນໄຫຼໄປທາງໃດນີ້ນະ? ມັນໄຫຼໄປນີ້ບໍ່? ບໍ່ ເພິ່ນບໍ່ໃຫ້ໄຫຼປານນັ້ນ. ຮະ? ເຮົາຕ້ອງເຮັດທໍ່ໄຫຼຈາກ ອໍ ອໍ ນ້ອງຫຼ້ານີ້ ຫຼືວ່າຊື້ອັນທໍ່ອັນທຳມະດາຫັ້ນ ເຮັດໂຄ້ງໄປພຸ້ນນະເນາະ. ແມ່ນ ເຮັດໂຄ້ງໄປພຸ້ນກໍໄດ້. ອັນນີ້ເຮັດມາສາມແຈ ຈະຕຸລັດ ບໍ່ແມ່ນ ສີ່ແຈ. ອັນນີ້ ແລ້ວກໍເຮັດບ່ອນນ້ຳໄຫຼທາງນີ້ກໍ ບ່ອນນີ້ກໍໄດ້ ໃຫ້ມັນສັ້ນໄດ້ເນາະ. ໃຫ້ມັນເຈີດມາພີ້ນະ ມັນງ່ຽງມາພີ້ນະ. ແລ້ວກໍເອົາທໍ່ສຸບໃສ່ນີ້. ບໍ່ ທາງແຄມມັນກໍແປງໃຫ້ມັນອັນນັ້ນກໍ ເຂົ້າໃຈບໍ່? ແບບເຮົາເຮັດຈັ່ງຊີ້ນະ ນ້ອງຫຼ້າ ເຮັດຈັ່ງຊີ້ນະ. ບໍ່ແມ່ນວ່າເຮັດພຽງຈັ່ງຊີ້ເລີຍ ຕ້ອງເຮັດຈັ່ງຊີ້ນະ. ສົມມຸດອັນນີ້ຫ້ອງນ້ຳນ້ອງເນາະ ແລ້ວກໍເຮັດແບບ ເຮັດຈັ່ງຊີ້ນະ ໃຫ້ນ້ຳມັນກໍໄຫຼ ມັນບໍ່ອອກມາທາງຂ້າງໆຫັ້ນນະ. ອັນນີ້ຫ້ອງນ້ຳນ້ອງ ແລ້ວກໍເຮັດຕໍ່ທໍ່ຢູ່ບ່ອນນີ້ ແລ້ວກໍໃຫ້ມັນໂຄ້ງໄປພຸ້ນ. ເອົາປູນນັ້ນມາໃສ່ນະ. ຮະ? ໂອ້ ບໍ່ໄດ້ຍິນສຽງນ້ອງ. ເຫຼັກເກົ່າບໍ່ນີ້ ຍັງເຫຼືອ? ເກົ່າ. ກໍມາຈາກຮອດນີ້ກໍໄດ້ ນີ້ກໍໄດ້ ສ່ຳນີ້ກໍໄດ້. ໂດຍ ໜ້າຈະພໍຢູ່ດອກ ເທພື້ນນີ້ນະ. ໄປໆ ມັນຮ້ອນ. ແຕ່ເຮັດຕົວນີ້ເຕັມໄປດອກ ໄປຊື້ທໍ່ ໂບກອັນນີ້ກ່ອນ. ຈະເຮັດຢູ່ພຸ້ນຫຼືວ່າ? ຮະ? ຫຼືຊິເຮັດຢູ່ນີ້? ເຮັດຢູ່ນີ້ມັນສູງໂອ. ເຮົາໄດ້ຖົມແບບໃຫ້ມັນສູງ ການເຮັດຢູ່ນີ້ນະ. ເຮັດຢູ່ພຸ້ນກໍ ຢູ່ພຸ້ນກໍໄດ້ນະ. ໂດຍ ເຄີຍບອກອັນນີ້ຕໍ່ທໍ່ມາ. ເມື່ອວານນີ້ພໍ່ຊື້ໄດ້ຈັກອັນ ຄືທໍ່ຕົວນີ້? ອໍ ໄດ້ສີ່ຫ້າອັນ. ອໍ ທໍ່ນີ້ບໍ່? ໂດຍ ໄດ້ມາຂຸດນີ້ ວ່າຊິຂຸດແດ່ ແຕ່ວ່າ ນ້ຳບໍ່ໃຫ້ໄຫຼພຸ້ນເນາະ ໄຫຼພີ້ເນາະ. ໂດຍ ອໍ ໄດ້ຂຸດອັນນີ້ແລ້ວແມ່ນບໍ່? ແມ່ນ ຕົວນີ້ໄຫຼຢູ່ຈາກຫ້ອງນ້ຳມາ. ອໍ ອັນນີ້ຊື້ແພງບໍ່? ຈັກ ບໍ່ໄດ້ຖາມພໍ່. ພໍ່ນ້ອງຫຼ້າໄປຊື້ອັນທໍ່ຂຽວຟ້າ. ໂດຍ ທໍ່ ວ່າຊິຂຸດໄປຕື່ມແດ່ ແຕ່ວ່າແດດຮ້ອນຈັກໜ້ອຍກ່ອນ. ນ້ອງຫຼ້າຂຸດບໍ່ນີ້? ບໍ່ ຕົວນີ້ນະ ບໍ່ ອີ່ພໍ່ ວັນນີ້ນ້ອງຫຼ້າ ຕອນແລງກໍເຮັດກໍໄດ້ ມັນ ໂດຍ ແດດຮ້ອນ ແດດຮ້ອນ ແດດຮ້ອນ. ຢ້ານໜູເຂົ້າເນາະ ປິດໄວ້ກ່ອນ. ເດັກນ້ອຍ ມື້ວານນີ້ຂຸດແລ້ວ ເດັກນ້ອຍເອົາຂີ້ດິນພົກໃສ່ເລີຍ ພໍເອົາອອກແລ້ວ ຢ້ານເດັກນ້ອຍຫຼິ້ນ ແລ້ວກໍເລີຍ ໂດຍ ເຮັດຕື່ມ. ແດດຮ້ອນ ໄປ ເອົານົມໃຫ້ເດັກນ້ອຍກ່ອນ. ແມ່ງ ໃຊ້ເງິນເມື່ອວານນະ ຍັງບໍ່ຫາຍເດ້. ຄຳນ້ອຍເດ້ ໄປຊອກ ເອົາປາຢູ່ນະ. ຈັບປາບໍ່? ໂດຍ. ແມ່ງບໍ່ໄປຈັບປານຳເຂົາເນາະ? ແມ່ງກໍໄປສັນເຈນະ. ແມ່ງ ຈັບ ແຈວ. ນ້ອງປາຍົງເອົາອັນເຂົ້າຕົ້ມໃຫ້. ເຄີຍກິນບໍ່? ນ້ອງຫຼ້າເຄີຍກິນບໍ່? ເຄີຍ. ໄດ້ເລີຍນ້ຳຕານ. ແມ່ງ ມາ ເອີ້ນນ້ອງອອກໄປ ເອີ້ນນ້ອງອອກໄປ ກິນຂະໜົມໄປ ນ້ອງອອກໄປ. ສົ່ງມາ ເອົາ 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 ເອົາໃຫ້ອັນນ້ອງສົ່ງກັບນ້ອງອັນນ້ອຍນັ້ນເດີ. ນີ້ໆໆ ເອົາຕື່ມຖົງໜຶ່ງ ອັນສີນະ ຄົນລະຖົງເດີ. ເອົາໃຫ້ນ້ອງນ້ອຍເດີ. ໄປ ໄປໄຊຍະມາ. ແມ່ນ ໄປໄຊຍະມາ. ໂດຍ. ໄປຊື້ບ່ອນໃສ່ເກັບມ້ຽນຖ້ວຍ. ຢາງ. ເຂົາໄປຈັບປາເນາະ. ແມ່ນ. ຫຼິ້ນເກມແລ້ວເຫລາ? ຫຼິ້ນເກມແລ້ວເຫລາ? ຮະ? ຫຼິ້ນເກມຕາຍເຫລາ? ຫຶ? ຫຼິ້ນເກມຕາຍ. ເກມຕາຍແລ້ວນະ? ເກມຕົວແລ້ວບໍ່? ຫຼິ້ນເກມຕົວລອດນະຮະ. ເອົາ ມື້ນັ້ນເຫັນຫຼິ້ນເກມຢູ່ເດ້. ບໍ່ເຫັນໜັງສື. ໂອ້ ໄປຈັບປາມາບໍ່? ກໍຊັ້ນແຫຼະ. ເອົ້າ ຕີນຄືວ່າ ເລັບຕີນຄືບໍ່ດຳຊັ້ນນະ? ຮະ? ເຕະແລ້ວ ລົງໜອງມາແມ່ນບໍ່? ເຢີ. ປາເດີມາ ປາດີ ສາວນ້ອຍຂີ້ອາຍມາແລ້ວ. ມາ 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 ມານີ້ກ່ອນ ມານີ້ກ່ອນ. ໄດ້ເດີ ມາ ຂະໜົມ ກິນເດີ. ເອົ້າ ໂອ້ຍ ແລ່ນເຂົ້າໃນຊຳ ເກຍ ບໍ່ ເກຍ ເຂົ້າມາເນາະ. ເກຍ ເກຍ ເກຍ. ເອົ້າ ຮະ? ດາວກໍຊິລອງກໍຊິຕອນເນາະ. ຈັກຄົນນະ? ນັ້ນລະ ເອົາໄປໃຫ້ ໄອ້ໜຶ່ງເອົາໄປ. ເອົາອີກນະ. ຂະໜົມໃຫ້ຄືວ່າແລ່ນຊັ້ນນະຮະ? ເຖິງແມ່ໄປຍັງ? ເຢີ ໂອ້ຍ ລົ້ມເດ້ ລົ້ມເດ້. ຢ່າແລ່ນ ຢ່າແລ່ນ ໂອ້ຍ ລົ້ມ. ໂອ້ ໄດ້ຂະໜົມມາແລ່ນໄປພຸ້ນແລ້ວ. ໂອ້ຍ ດີໃຈ. ໂອ້ຍ ແລ່ນໄປເຮືອນແລ້ວ. ໂອ້ຍ ດີໃຈ. ໂອ້ ເອົາໄປຫາແມ່. ລຶບ ລຶບເຂົ້າເຮືອນແລ້ວ. ໂອ້ ຍັງຜູ້ໃດບໍ່ໄດ້ ໄດ້ແລ້ວບໍ່? ມາ ມາ ມາ. ມີໂຕປີກາຍປ່ອຍຊັ້ນ. ໄດ້ຂະໜົມແລ່ນໄປເຮືອນເລີຍເພິ່ນນະ. ຈັກມີບໍ່ມີ ເດັກນ້ອຍມັກຈະໄປ ເຂົ້າໄປຫຼິ້ນ. ຮະ? ມາຈັບປານະ ຈັບປາຢູ່ບໍ່? ແມ່ນ. ມານີ້ ອັນນີ້ຊື່ຫຍັງນີ້ນະ? ຫຶ? ຊື່ຫຍັງ? ຊື່ໄອຈີ ອິນຊາ ອິນຊາ ອິນຊາ. ຊາຊິນະ. ດີໃຈ. ປາເດີ ປາດິ ແມ່ນຫຍັງ ປາເດີເນາະ ນ້ອງນ້ອຍເພິ່ນກິນນະ ປາເດີເນາະ. ແມ່ນ. ແລ່ນພຸ້ນລະ ເຂົ້າເຮືອນລະ ດີໃຈ. ບອກພໍ່ບອກແມ່ເລີຍ. ພໍ່ມາແລ້ວບໍ່? ບໍ່. ອໍ ພໍ່ບໍ່ມາ. ໂດຍ. ຢູ່ກັບແມ່ຕິ? ກັບແມ່. ອໍ ຊ່ວງນີ້ບໍ່ໄດ້ໄປໄຮ່ແລ້ວເນາະ ແລ້ວໝົດແລ້ວເນາະ. ແມ່ນ ບໍ່ໄດ້ໄປ ມີແຕ່ພັກຜ່ອນ ມີແຕ່ໄປຮັບຈ້າງເນາະ. ໂດຍ. ໂອ້ ເພິ່ນແລ່ນໄປພຸ້ນແລ້ວ. ຍັງຄຳນ້ອຍບໍ່ມາເທື່ອ. ຢູ່ນອກຫັ້ນ. ຄຳນ້ອຍຢູ່ນອກພຸ້ນ. ໂອ້ຍ ຄືມື້ນັ້ນຖ່າຍ ຮະ? ອັບຊາບ. ໂອ້ ຜູ້ໃດຫັ້ນນະ? ສາລານະ? ສາລານ້ອຍຫັ້ນນະ. ແມ່ນ. ເອີຍ ພໍ່ແທກອັນນີ້ ໃຫ້ນ້ອງລາໄດ້ເອົາ. ຂອບໃຈເລີຍ. ຢູເຊ. ໂດຍ. ໃຫ້ແມ່ເຖົ້າກ່ອນ. ໂດຍ ຂອບໃຈເດີ. ແມ່ເຖົ້າຂະໜົມເດີ. ເຈົ້າເອີຍ. ໂອ້ ເຈົ້າເອີຍ. ໂດຍ. ໂອ້ ຄືຂວາງແຮບໍ່? ຂວາງແຮບໍ່? ໂອ້ ນ້ອງເກຍຂວາງແຮເປັນບໍ່? ຂວາງແຮເປັນບໍ່? ຮູ້ເນາະ. ພໍ່ນ້ອງລາຊິຂຸດອັນນັ້ນແລ້ວ. ມີແຕ່ພໍ່ນ້ອງລາເຮັດຜູ້ດຽວ. ຫຶ? ເອົ້າ ເຂົາມີຫຍັງອັນນີ້? ເດັກນ້ອຍຍັງບໍ່ໄດ້ຂະໜົມເບິດ. ພາເຂົາມາກ່ອນ. ໂອ້ ຢ້ານເຂົາບໍ່ນຸ່ງເຄື່ອງ ຄືມື້ນັ້ນຜິດກົດ ຍັງບໍ່ໄດ້ແກ້ໄຂຄືນຊ້ຳ. ຄລິບນ້ອງປາຍົງກັບອາປົງໄປເອົາຟືນ. ປຖ່າຍເດັກນ້ອຍຈັບປາຢູ່ໜອງ. ລົງຄລິບແລ້ວມັນຕິດແດງ. ມັນລົບອອກຜູ້ດຽວ ມັນຜິດກົດ. ຮະ? ພາຄຳນ້ອຍມາກ່ອນ. ຈັກໜ້ອຍນ້ອງຫຼ້າກໍຊິຂຸດນຳພໍ່ບໍ່? ໂດຍ. ຈັກໜ້ອຍກໍຈະຂຸດນຳພໍ່. ນ້ອງຊົງກໍຂຸດ. ນ້ອງຊົງ ຫາຈີ. ຫາຈີ ຫາຈີ ແປດູ. ເມັງ ຖ່າຍຮູບຫຼໍ່ລະ ບໍ່ເປັນ. ວ່າຫຍັງ? ລະບອກວ່າ ຖ້າສົມມຸດເຂົາຈັບໄດ້ປາລະ ບອກໃຫ້ນ້ອງຫຼ້າ ບອກໃຫ້ເຂົາເອົາສອງໂຕໃຫ້ນ້ອງຫຼ້າກິນ ວ່າຈັບຂອງເຂົານີ້. ຮະ? ເຂົາໄດ້ປາ? ແມ່ນ. ເຂົາໄດ້ປາຫຼາຍແລ້ວແບ່ງໃຫ້ເວລາເດ້. ໂດຍ ວ່າຈັບຂອງເຂົາຊື່ໆ ລະບອກໃຫ້ເຂົາແບ່ງໃຫ້ແດ່ນີ້. ອໍ ເພາະວ່າເປັນນ້ອງ. ອ້າວ ເນຍຈະອີມາຄັກລະ ສະໜຸກກູຈົວ. ນ້ອງປານ້ອງຫຼ້າແມ່ນບໍ່? ແມ່ນ. ອໍ ນ້ອງຫຼ້າບໍ່ປ່ອຍປາເດີ. ມັນເລີ່ມແຫ້ງແລ້ວເນາະ. ແມ່ນ. ເລີ່ມຊິແຫ້ງແລ້ວເດີ. ເລີ່ມແຫ້ງ. ບໍ່ຕ້ອງສົ່ງອີກແລ້ວຫັ້ນ. ເນຍ ໃຊ້ໜູຈິໜາເຈຍ. ຜູ້ບ່າວນ້ອຍບໍ່ຕ້ອງສົ່ງນຳບໍ່ໄດ້ເດີ. ສະໜຸກກູລະຈະອີມາຄັກລະ. ນຸ່ງໂສ້ງກ່ອນເດີ ນຸ່ງໂສ້ງກ່ອນເດີ. ເນຍ ສະໜຸກກູລະອີມາຄັກລະ. ເດັດຮ້ອນໂຫ. ສະໜຸກກູຖ້າ. ພໍ່ນ້ອງຫຼ້າຂຸດຮ່ອງທໍ່ນ້ຳໄຫຼ ຮ່ອງລະບາຍນ້ຳ. ໄປ ຂຸດຊ່ວຍພໍ່ກ່ອນ ຂຸດຊ່ວຍພໍ່ນ້ອງຫຼ້າເບິ່ງໜຶ່ງກ່ອນ. ຂຸດເລິກບໍ່? ເລິກຢູ່. ບໍ່ຂຸດເລິກກໍໄດ້ຕິ ທຳມະດາ. ໂດຍ ທຳມະດາ. ນີ້ກໍມັກເຂົາ. ນ້ອງຫຼ້າບໍ່ໃສ່ໝວກຫວາ? ນ້ອງຫຼ້າຊິໄປຊັກນ້ອງຫຼ້າກໍໄດ້. ຄືວ່າຂຸດແບບນີ້ຊັ້ນນະ? ຄືວ່າຂຸດທາງຂ້າງເອົາ? ມັກເຂົາ. ພໍ່ນ້ອງຫຼ້າສູ້ຊີວິດແຮງ. ຄັນບໍ່ເຮັດກໍບໍ່ມີຜູ້ໃດເຮັດນະ ບໍ່ມີຜູ້ຊາຍ. ລູກຊາຍກໍເອົາເມຍ ແລ້ວກໍລົງເຮືອນແລ້ວ. ບາງຄົນຢູ່ນີ້ເພິ່ນກໍໄປຮັບຈ້າງ ຫາເງິນຫາຄຳ ໂດຍຢູ່ເຮືອນຫັ້ນນະ. ພໍ່ນ້ອງຫຼ້າຄືບໍ່ໃສ່ໝວກນະ? ຄືບໍ່ໃສ່ໝວກແດ່? ບໍ່ມີບໍ່? ບໍ່ໃສ່ ບໍ່ມັກໃສ່? ມັກໃສ່. ບໍ່ມັກໃສ່. ອໍ ຄືບໍ່ຂຸດທາງນີ້ເອົາ? ຄົນນັ້ນນະ. ຮະ? ໄດ້ກັນ ໄດ້ກັນ. ໂອ້ ເປັນເຫຼັກ ເປັນ ແຂງຫວາ? ແຂງເນາະ. ຕົກໄປທາງນີ້ຫວາ? ຕ້ອງເອົາອັນເຫຼັກອັນນັ້ນກ່ອນເນາະ ເຫຼັກແຫຼມໆ ນັ້ນນະ. ດິນຖົມຊື່ໆຕິນີ້. ຂຸດເລິກບໍ່? ເບິ່ງນີ້ ນີ້ໄປບໍ່? ນີ້ບໍ່? ຕອນແລກເຮັດກໍໄດ້ຕິ ມັນ ຫ້ອງຕົວນີ້ມັນຂຸດຢູ່ເບື້ອງນີ້. ອໍ ເຮັດຢູ່ເບື້ອງນັ້ນ. ນີ້ບໍ່? ເອີ. ໂອ້ ນ້ອງລະ ຕ້ອງມີອັນຈົກເຫຼັກກັນກ່ອນ ອັນແມ່ນຫຍັງເກາະ ຈົກທີ່ມັນອັນນັ້ນນະ. ບໍ່ມີສຽມບໍ່? ສຽມນະ. ມີສຽມບໍ່? ສຽມນີ້ ຊອກສຽມມາດູ ເອົາສຽມມາດູ ເດີ ຂຸດ ໃຫ້ພໍ່ຂຸດຢູ່ນີ້ ເຮົາຂຸດຢູ່ພຸ້ນ ຢູ່ນີ້ ບໍ່ ສຽມນະ. ເນຍ ຕຸດຊອຍ ສຽມອັນນີ້ໄດ້ຢູ່ບໍ່? ໂອ້ ລະວັງເດີ ລະວັງເດີ. ອ້າວ ນ້ອງຫຼ້າລະໄປສອບບໍ່ເຫັນ. ອັນນີ້ນະ ໂອ້ ບໍ່ແຂງແຮງຕິນ້ອງຫຼ້າ. ຈັກ ຫື? ອີເລົາຊິຄາ. ໂອ້ ໂອ້ ຕ້ອງແມ່ນ ໂອ້ ເຈ ເຈ. ອໍ ໂທ້ ຕ້ອງເອົານ້ຳຫົດກ່ອນບໍ່ນ້ອງຫຼ້າ? ຮະ? ໂອ້ ແຮງບໍ່ໄດ້. ຂຸດແຮງບໍ່ໄດ້ເດ້. ປໍ ນ້ອງຫຼ້າ ລະວັງມັນເຂົ້າຕາເດ້. ປໍ ນ້ອງຫຼ້າກໍຍັງແຂງແຮງກວ່າອ້າຍນຶກຊ້ຳ. ລະວັງເດີນ້ອງຫຼ້າ ແຂງກໍ. ລະວັງດິນ ຂີ້ດິນເຂົ້າຕາ. ຕ້ອງໃສ່ສຽມອັນນັ້ນກ່ອນ ນີ້ມັນເບົາພຸ້ນນະ. ອໍ ຕ້ອງແມ່ນຕອນແລງກ່ອນນ້ອງຫຼ້າ. ແມ່ນ ແດດຮ້ອນ. ມັນແດດຮ້ອນ. ຊອກສຽມດີໆກ່ອນ ອັນນີ້ມັນເບົາໂພດ. ໂດຍ. ມັນເບົາໂພດ. ບອກພໍ່ເຮັດຕອນແລງເອົາ ມັນຈັກໜ້ອຍມັນເປັນລົມເລີຍ. ແມ່ນ. ມັນຮ້ອນໂພດນະ ເປັນລົມ. ດຽວພໍ່ຊິເຮັດຕອນແລງກ່ອນບໍ່? ຕອນແລງກ່ອນນະ. ມັນ ມັນ ຈັກໜ້ອຍເປັນລົມເດ້. ເອີ. ຈີຈີດາ. ແຕ່ພໍ່ແທ້ ຮະ? ເຖົ້າບໍ່ເປັນຫຍັງ. ພໍ່ເຖົ້າເປັນຫຍັງ ແຂງແຮງອ່ະເດີ. ນັ້ນນະ ພໍ່ນ້ອງຫຼ້າເກັ່ງແຮງເນາະ. ບອກໃຫ້ພັກກ່ອນ ເຮັດຕອນແດດລັບກ່ອນ. ອີເຢຊິດາມາຄາ. ອີຊິດາໂນກູເຖົ້າ ອີຊິດາ ອີຊິດາໂນກູເຖົ້າລະຢູ່ ມໍຕາເຮົາ ອີຊິດາ. ພໍ່ບໍ່ມັກໃສ່ໝວກຫວາ? ບໍ່ ເຮັດໄຮ່ກະແບບນີ້ ແບບນີ້. ແມ່ນ. ຂອງລາວນະ. ບໍ່ໃສ່ໝວກ ເຮັດໄຮ່ກະບໍ່ໃສ່ໝວກ. ໂອ້ ບໍ່ໃສ່ໝວກເລີຍ. ໂອ້ ຂອງລາວບໍ່ໃສ່ໝວກເລີຍ. ເສື້ອແຂນຍາວນີ້ພໍ່ກະບໍ່ມັກໃສ່. ອໍ ເສື້ອກະບໍ່ໃສ່ ບໍ່ມັກໃສ່. ອໍ ມື້ແລງຈຶ່ງເຮັດ ມັນແດດຮ້ອນ. ເອີ ຈະ ເບິ່ງ ພອງລະ ລະລາຍໄຂ່ຍ່ອຍ. ເອີ ມື້ແລງເຂົາເຮັດກະໄດ້ ແດດຮ້ອນ ແດດຮ້ອນ. ອ້າໂທ້ ອັນຕະລາຍໄດ໋ ເປັນລົມເລີຍນ້ອງຫຼ້າ. ແມ່ນ. ເອີ ແລ່ນໄປຊື້ນ້ຳສົ້ມ ໄປຊື້ນ້ຳສົ້ມກິນປະ ແດດຮ້ອນຈັ່ງຊີ້ນະ. ໄປ ຊື້ເຕເຮົາ ຊື້ເຮົາເດ. ນີ້ຫັ້ນນີ້ກະໝໍ້ເນາະ ບໍ່ນ້ອງຫຼ້າ? ໂດຍ ນ້ອງຫຼ້າໄປຊື້ກະໄດ້. ບໍ່ ບອກອັນນ້ອງຊົງກະໄດ້ ບອກນ້ອງຊົງອັນ ໄປສັ່ງ ສາວລີໄປຊື້ ໄປຊື້ນ້ຳສົ້ມນ້ຳຫວານມາ ຊື້ນ້ຳເປັບຊີມາໃຫ້ນ້ອງຫຼ້າກິນ. ຫື? ຈັກ ອີລູກຈົງ ຈະເອົາລູກໜອງອະ. ໄປໄກແທ້ຊັ້ນ. ເອົາ M100 ໃຫ້ພໍ່ນ້ອງລະ ເອົາ M150 ໃຫ້ພໍ່ກິນເດີຄົນງາມ. ນີ້ຈັກພັນນະ? ຫ່າງກັນນະ 30 ປາຍ. ເອົາໄວ້ຫັ້ນກ່ອນ. ຂອບໃຈເດີ. ເຢັນເລີຍ ກິນເລີຍ ເຢັນອາຍເລີຍ. ຈັກຈອກນະ? ເອົາມາຫຼາຍຈອກເລີຍ. ເອົາອັນນ້ຳສົ້ມອີ່ຫຍັງໃຫ້ເດັກນ້ອຍ ອັນໃຫ້ແມ່ເດ້. ໂດຍ. ຜູ້ໃດບໍ່ຄົບກໍເຢັນກິນນຳກັນເອົາ. ເຢັນອັນໂຕໃຫຍ່ຫັ້ນກິນນຳກັນເອົາ. ຜູ້ໃດທີ່ມັກຂຽດກໍເອົາໃຫ້ຜູ້ນັ້ນ. ຜູ້ໃດມັກຂຽດກໍເອົາໃຫ້ຜູ້ນັ້ນ. ຈ້າ. ຂີ້ດື້ແຮງ. ເຈົ້າເດ້. ນະ ບໍ່ເຈົ້າບໍ່ຫຼີນັ້ນ ຈົ່ງໄດ້ຫາ. ຜູ້ໃດມັກຂຽດເອົາໃຫ້ຜູ້ນັ້ນກ່ອນ. ຜູ້ໃດບໍ່ມັກຂຽດແລ້ວກໍກິນອັນແຟນຕາຕຸກໃຫຍ່ນຳກັນເອົາ. ນ້ອງເກຍດີໃຈແລ້ວ ມີນ້ຳສົ້ມ. ເນຍ ເອ ມາວ່າຂັນນະ ເຊັ່ນນີ້ຄ່ະ. ຍາຍກໍຈອກຈອກຕື່ຕາເລີ. ໂອເຄເນາະ. ພໍ່ນ້ອງລາຊິລຸ້ນໂຊກແລ້ວເດ້. ພໍ່ນ້ອງລາຊິລຸ້ນໂຊກແລ້ວ ເບິ່ງຝາ M100 ແລ້ວ. ອ້າວ ບໍ່ແກະຊ້ຳ. ໄດ້ລົດໃຫຍ່ບໍ່ຈັກເນາະ. ບໍ່ໝັ້ນໃຈ ເອົາຖິ້ມຊະ. ງ່າຍໆເລີຍນະ ພໍ່ນ້ອງລາ. ຈອກມີຈັກຈອກ ມີຈັກໜ່ວຍ? ຈອກນະ ໄດ້ສອງສາມໜ່ວຍຊື່ໆ. ສອງສາມໜ່ວຍຊື່ ໆ. ໂດຍ. ບິນໄປບິນມາບໍ່ເຫັນ. ໄປບິນມາບໍ່ເຫັນນ້ອງລາເນາະ. ໃຫ້ນຶກກິນກ່ອນ ນ້ອງລາໄປຊອກຈອກກ່ອນ. ໄປເອົາຈອກມາອີກ. ໂດຍ. ຢາກຈອກນະ. ຈອກຍັງແຕ່ລຸ້ນໄຕສອຍ. ຫຼິ້ນນ້ອງ. ແມ່ນ. ຄຳນ້ອຍ ຄຳນ້ອຍ ມາກິນນ້ຳຫວານມາ ມາກິນນ້ຳຫວານ. ຍັງນະ ກິນໄດ້ ອ້າຍພໍແລ້ວເດີ. ອ້າວ ເຢັນໄດ້ຄັບນ້ອຍ. ກິນເນາະ ເດລີກິນຕຸກນ້ອຍເນາະ. ຕົວລາວເຮົາໄປເສຍ. ຕົວລາວເນາະ ເປັບ ເຮົາເປັບຊີ ອີຫຍັງເກາະ ລາວເຮົາເປັບຊີ. ຊື່ນໃຈເນາະ. ແມ່ນ. ອາກາດຮ້ອນໆ ເອົາຂະໜົມໃຫ້ຄຳນ້ອຍເນາະ. ຍັງແຕ່ຄຳນ້ອຍຜູ້ດຽວຕິບໍ່ໄດ້ຂະໜົມ. ໄດ້ປາບໍ່? ໄດ້ສອງໂຕ. ຈັກຄົນ? ຈັກຄົນ? ຫ້າຄົນ. ໄດ້ຜູ້ລະສອງໂຕນີ້ ໄດ້ຜູ້ລະສອງໂຕນີ້. ອີຫຼາເອົາໂຕເຫຼືອ? ໜາວບໍ່? ໄດ້ສອງຕັນຊອໄດ້ຊູຕົວ. ອ້າວ ຄຳນ້ອຍ ໜາວບໍ່? ໜາວ. ບໍ່ທັນຕອບ. ກິນນ້ຳກ່ອນເນາະ ເຢັນໆ. ກິນນ້ຳ. ນ້ຳແຟນຕານີ້ ມິຣິນດາກໍຄ້າຍໆຄືກັນລົດຊາດ ແຕ່ມັນຫອມໆກວ່າ. ຕອນຢູ່ອັນຫວຽດນາມມັກກິນມິຣິນດາ. ນ້ອງຫຼ້າເດ ມາກິນນ້ຳຫຍັງ? ນ້ອງຫຼ້ານະ ນ້ຳເບຍ. ບໍ່. ມາກິນນ້ຳເຫຼົ້ານະ. ນ້ອງຫຼ້າກໍມາກິນເປັບຊີ ແຟນຕາຄືກັນນະ. ໂດຍ. ເປັນເຈົ້າໄປນະເຈ້ ໄປຍັງມາ ເຈົ້າກໍໄປມາ. ຕອນດອງກ່ອນເນາະ ນ້ອງຫຼ້າເນາະ. ແມ່ນ. ດອງນ້ອງຫຼ້າກ່ອນເນາະ ຈຶ່ງກິນເບຍ. ຖ້າເດີ. ອີກຈັກປີເນາະ? ບໍ່ຮູ້ຄືກັນ. ຮູ້ຄືກັນ. ແມ່ເຖົ້າເພິ່ນບໍ່ເຫັນຮຸ່ງເນາະ. ໂດຍ. ໃຫ້ນ້ອງລາໄປສົ່ງຮອດເຮືອນກ່ອນ. ເຮືອນແມ່ເຖົ້າເພິ່ນຢູ່ນີ້. ໄປນະ. ເປັນໃດຈ້ະ ເປັນໃດ? ເປັນບໍ່? ເອົ້າ ຄືເມົາແຟນຕ້າເດ້. ອ້າວ ອ້າຍຄືເມົາແລ້ວບັດນີ້. ຄືເມົານະ. ເມົານອນ. ເມົານອນ. ເຫງົານອນນະ. ເຫງົານອນ. ຮະ? ໃຫ້ແມ່ກິນນະ. ໃຫ້ແມ່ກິນ. ໂດຍ. ແມ່ກິນແລ້ວບໍ່? ເອົາປອງນ້ອຍໃຫ້ແມ່ແລ້ວ. ປອງນ້ອຍໃຫ້ແມ່ແລ້ວ. ໂດຍ. ໂອເຄຊັ້ນນະ. ດອງນ້ອງລາອີກຈັກປີເນາະ? ບໍ່ຮູ້ຄືກັນ. ຮູ້ມື້ນີ້ ບໍ່ຮູ້ມື້ອື່ນ. ຈົບ ມ.7 ກ່ອນເນາະ. ໂດຍ. ຈົບ ມ.7 ກໍຢ່າຟ້າວເອົາເທື່ອ ຫາເງິນກ່ອນ. ແມ່ນ. ບໍ່ຄືຊິດອກ. ເອົາ ກໍເວົ້າແທ້ ກໍເວົ້າແທ້. ບໍ່ມີບ່ອນ ບໍ່ມີທາງໄປແລ້ວນະ ມາຫາແຕ່ນ້ອງລາ ນ້ອງປາຍົງ ນ້ອງປາເຢງ. ຈະມາຫາເພິ່ນ. ເປັນຫຍັງຄືຈຶ່ງມາແຕ່ແບບທາງນີ້? ມັນເປັນທາງຜ່ານເດ້ ແລ້ວກະມັນຢູ່ມໍ່ຫັ້ນນະ. ແມ່ນ. ຢູ່ນ້ຳປຸ້ຍກໍມີ ແຕ່ວ່າທາງມັນຍາກ ແລ້ວກໍເລີຍມັນໄກເດ້. ໂດຍ. ກໍມີນ້ອງໆເພິ່ນ ກໍມີນ້ອງໆເພິ່ນຢູ່ນ້ຳປຸ້ຍພຸ້ນແຫຼະ. ໂດຍ. ບາງຄົນກໍຄຽດໃຫ້ ອ້າຍຂີ້ຕົວະບໍ່ມາຫານ້ອງແທ້. ອຸ້ຍ. ອ້າຍນຶກກໍຍອມໃຈຕົວເອງນີ້ແຫຼະ ຍອມໃຈຕົວເອງຫຼໍ່ໂພດ. ອຸ້ຍ. ຜູ້ສາວທັກຫາ ໃຫ້ໄປຫາຕະຫຼອດ. ອີ່ຫຼີ ຕາມບໍ່ທັນ. ບໍ່ແມ່ນແນວອື່ນ ເຂົາຢາກຖືກສຳພາດຊື່ໆ. ແມ່ນ. ເຂົາຢາກເປັນຄົນດັງ. ເປັນດັງ ເປັນຄົນດັງ ດັງໄຟດັງແມບ. ຂ້ອຍວ່າຢາກດັງໄຟໃຫ້ທຸກຄົນເຫັນເດ້. ແຕ່ເຂົາປູຢາງແລ້ວ. ໄປຮອດນາຊິງແລ້ວ. ນາຊິງ ນາຊິງ ນາໂຊມພຸ້ນແຫຼະ. ກໍບໍ່ໄກແລ້ວ ຈະຮອດນ້ຳປຸ້ຍ. ມັນຊິຮອດນ້ຳປຸ້ຍແລ້ວເດ້. ແມ່ນ. ຮອດນ້ຳປຸ້ຍກໍສະບາຍແລ້ວ. ແມ່ນ ສະບາຍແລ້ວ ເດີນທາງສະບາຍແລ້ວ. ບໍ່ ຄັນທາງດີ ທາງປູຢາງ ມັນຄືບໍ່ໄກ. ນີ້ ແມ່ນ. ທາງໄຊຍະນີ້ກໍມັນກໍມີ ມັນເປັນທາງດີເດ້ເນາະ. ແມ່ນ ທາງ ແມ່ນບໍ່ ໄກສ່ຳໃດມັນ ໄກ ມັນກໍທາງດີ ຄືວ່າຍັງໄປຢູ່. ແຕ່ດຽວກໍຮອດ. ຊອຍມາຍັງຫັ້ນນະ ຕົກຢູ່ຫັ້ນນະ ຂອງລະ. ຈັກ. ຊອຍເຫຼັກບໍ່? ຊອຍເງິນບໍ່? ຫຶ? ຂອງໃຜ? ຂອງແມ່ບໍ່? ນັ້ນຕົວນີ້ມັ້ງ. ຂອງແມ່ງເນີ. ແມ່ງກະດີ ໄປໝົດ ອີ່ຕົວະ ຂອງແມ່ເຖົ້າ. ແມ່ງແມ່ນລູກຜູ້ໃດເກາະ? ລູກອ້າຍນີ້. ລູກອ້າຍນີ້ບໍ່? ໂດຍ. ອໍ ຂີ້ດື້ແຮງ. ໄປກິນຕື່ມບໍ່? ພໍແລ້ວ ພໍແລ້ວ. ນຸ່ງເສື້ອກໍນຸ່ງເສື້ອທາງປີ້ນເດ້ ທາງຫຼັງໄວ້ທາງໜ້າ ທາງໜ້າໄວ້ທາງຫຼັງຕິ. ຫຶ? ຢ່າຢູ່ຫັ້ນລະ. ໂອ້ຍ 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 ດັງພຸ້ນນະ ແລ່ນບັກໄວ. ອີຫຍັງຫັ້ນ? ເອົາຢາໃຫ້. ຢາຫຍັງ? ໄດ້ຍິນໄດ້ວ່າຈະກະເພາະ. ຢາໂຕ ແຕ່ຕອນນັ້ນນະ ອ້າຍມາໄຖ່ນ້ອງນະ ຈື່ບໍ່? ຈື່ຢູ່. ຢາໂຕນັ້ນ ເຮັດເປັນ ໄອ້ປາເຢັງກໍເອົາໃຫ້ເດ້. ໃຫ້ເດ້. ເອົາໄປໃຫ້ ຄືກັນບໍ່? ຕ່າງກັນ. ແປວ່າຫຍັງກັບປົວລາ? ຫຶ? ເຂົາວ່າມັນປົວລາຊິແປວ່າຫຍັງ? ປົວລາ ເອື້ອຍຊິບໍ່? ພໍ່ລາ ອັນນີ້ອື່ນນະ. ບໍ່ ກໍໃຫ້ຢານະມັ້ງ ພໍ່ລາ ແປວ່າຫຍັງ? ພວນແປວ່າຫຍັງ? ຫຶ? ເຜົາ ເອື້ອຍບໍ່? ເຜົາບໍ່? ເຜົາແບບ ເຜົາລາ ອໍ ໂດຍ ເຜົາລາ ອໍ ເຜົາລາ ເອື້ອຍເດ້ ເອື້ອຍເດ້ ເອື້ອຍ ເມຍລາວ ເມຍລາວ ໂດຍ ເມຍລາວລາຊີ້ນີ້ ເອື້ອຍລາຊີ້ນີ້ ແລ້ວບໍ່ມັກເອີ້ນນັ້ນ ບໍ່ເອີ້ນ ມີແຕ່ ແມ່ນຄົນມົ້ງເຂົາຈະເອີ້ນຕາມ ແມ່ນ ເຜົາລາ ໂດຍ ເອີ້ນອາ ອາລາ ເຜົາລາ ອ້າຍນຶກ ອາລາ ອ້າຍນຶກ ຮະ? ເຂີນຢູ່. ເອີ ຂອບໃຈເດີ. ໂດຍ. ໂອ້ ຢາແກ້ເຈັບຫົວໃຈ. ບໍ່ ກະ ບໍ່ແມ່ນນະ. ຢາແກ້ຫົວໃຈນີ້ຊອກຍາກ. ຊອກຍາກ ເວລາອົກຫັກເນາະ. ແມ່ນ. ໂອເຄ ໄປ ກັບກ່ອນ. ໂດຍ. ອັນນີ້ນະ ບໍ່ ເຮົາເອົາໜ້ອຍໜຶ່ງມາໃສ່ມືແລ້ວ ກິນເລີຍ. ໂດຍ ກິນເລີຍ ແລ້ວຄ່ອຍກິນນ້ຳຕາມຫຼັງ. ມື້ນີ້ໄປໄຊຍະພີ່ນ້ອງເນາະ ແວະໜອງປາຍົງ ແວະໜອງຫຼ້າ ເອີ ເປັນທາງຜ່ານຢູ່ແຄມທາງ ກໍເລີຍແວະ ແວະ ແວະ ແຕ່ໜອງປາຍົງ ແຕ່ໄປໄຊຍະບໍ່ໄດ້ແວະ ແວະແຕ່ໜອງປາຍົງກັບໜອງຫຼ້າ. ໂອເຄ ດຽວອ້າຍກັບກ່ອນເດີ ນ້ອງຫຼ້າເດີ. ໂດຍ. ເອີ ເຂົ້າໃຈລະບໍ່ ເຮັດຫ້ອງນ້ຳ ເຄີຍເວົ້າ ຜູ້ໃຫຍ່ເພິ່ນນີ້ກໍໃຫ້ເທພື້ນທາງເບື້ອງຊ້າຍຫັ້ນນະ ຂ້າງຫັ້ນ ໂດຍ ບ່ອນຊັກເຄື່ອງ. ສ່ວນທາງຂ້າງເບື້ອງຂວາແມ່ນມີແຕ່ເທ ຄືທາງໜ້າກໍໄດ້ ບໍ່ໃຫ້ມັນ ໂດຍ ເຊາະເຈື່ອນ ເວລາຝົນຕົກມາເຊາະ. ໂດຍ. ເຊາະເຈື່ອນ ຫ້ອງນ້ຳເຮົາຈະພັງໄວ້ນະ. ໂດຍ. ມັນບໍ່ກຸ້ມດົນ. ໂອເຄ ເອົາ ຢູ່ດີມີແຮງເດີພີ່ນ້ອງເດີ ນ້ອງຫຼ້ານຳ. ໂດຍ. ກັບກ່ອນເນາະ. ໂດຍ. ເຈີກັນໃນຄລິບຕໍ່ໄປເດີ ສະບາຍດີ ບາຍບາຍ.